ສະບາຍດີເນາະ, ມື້ນີ້ຈະມາສ້າງຮູບທີ່ເປັນໂລງຕັ້ງໃຫ້ເປັນໂລງນອນເນາະ ໂດຍການໃຊ້ ChatGPT ເຈນຮູບໃໝ່ໃຫ້ເຮົາ. ຢູ່ໃນນີ້ເນາະ, ຮູບໂຕນີ້ມັນເປັນຮູບໂລງຕັ້ງເນາະ, ເປັນ 9 ຄູນ 16 ເນາະ, ແລ້ວກະເປັນຮູບທີ່ຂາດ, ຮູບມັນຈະຖືກຕັດທີ່ດັ່ງເນາະ, ບໍ່ເຕັມ. ສະນັ້ນເຮົາຢາກໄດ້ຮູບຂະໜາດທີ່ 16 ຄູນ 9 ເຮົາກໍເລີຍສົ່ງຮູບນີ້ໄປ ແລ້ວກະຂຽນຄຳສັ່ງວ່າ ສ້າງຮູບນີ້ໃຫ້ໜ່ອຍ ຂະໜາດ 16 ຄູນ 9. ຫຼັງຈາກນັ້ນ ChatGPT ຫຼືວ່າ AI ເນາະ ກໍຈະ create image ໃຫ້ເຮົາເນາະ. ມັນຈະບອກວ່າ creating image may take a moment. ມັນບອກວ່າລໍສັກຄູ່ ແລ້ວຈະສ້າງຮູບຂະໜາດ 16 ຄູນ 9 ຕາມຄຳສັ່ງທີ່ເຮົາສັ່ງໄປເນາະ. ຫຼັງຈາກນັ້ນ AI ກໍຈະສ້າງຮູບຈົນສຳເລັດເນາະ. ກໍອາດຈະໃຊ້ເວລາໜ້ອຍໜຶ່ງ ເພາະວ່າ AI ຫາກໍເລີ່ມເປີດໂຕເນາະ, ChatGPT ຫາກໍເລີ່ມເປີດໂຕມາໃໝ່ໆເນາະ ໂຕນີ້ເນາະ, ໃນການສ້າງເປັນຮູບໃຫ້ເຮົາແດ່. ແລ້ວບັດນີ້ກໍຖືວ່າສຳເລັດຂະໜາດ 16 ຄູນ 9 ໃຫ້ເຮົາ ແລ້ວກໍໄດ້ຮູບໂຕເສື້ອເຕັມເນາະ ບໍ່ຕັດ ຈາກຮູບເດີມທີ່ເປັນຮູບທີ່ວ່າມັນບໍ່ເຕັມເນາະ. ແລ້ວບັດນີ້ເຮົາກໍຈະມາໄດ້ຮູບແບບນີ້ເນາະ. ກົດເພື່ອເຊບໄດ້ເລີຍ ຫຼືວ່າຈະເຂົ້າດູເບິ່ງກ່ອນກໍໄດ້ເນາະ. ນີ້ ໄດ້ຕາມທີ່ເຮົາຕ້ອງການແລ້ວ. ເຮົາກໍຈະເຊບຢູ່ລຸ່ມນີ້ເລີຍກໍໄດ້ເນາະ ຕາມທີ່ເຮົາຕ້ອງການ. ຈັ່ງຊີ້ ກະຖືວ່າເປັນການເສັດສິ້ນໃນການປ່ຽນຮູບໃຫ້ເປັນໂລງຕັ້ງ ໃຫ້ເປັນໂລງນອນ ໂດຍການໃຊ້ ChatGPT ເນາະ. ຈາກຮູບທີ່ເທິງ ທີ່ເຮົາສົ່ງໄປທາງເທິງ ແລ້ວກະເປັນຮູບລຸ່ມ ແລ້ວກະຂອບຄຸນເນາະ, ຂອບຄຸນ ChatGPT ໄປ. ເພິ່ນກໍຈະວ່າ ຍິນດີຄັບ ຖ້າມີອະໄລໃຫ້ຊ່ວຍອີກໄດ້ນະຄັບເນາະ. ອັນນີ້ເປັນການໃຊ້ ChatGPT ແລ້ວກໍໃຊ້ພາສາໄທເນາະ, ພາສາໄທຈະໄດ້ດີກວ່າພາສາລາວເນາະ, ແຕ່ຕົວຈິງໄດ້ທຸກພາສາຫັ້ນແຫຼະ ແຕ່ວ່າເຂົ້າໃຈດີກວ່າ ເຄລຍດີກວ່າເນາະ. ມາຮອດນີ້ກໍຖືວ່າສຳເລັດໃນການເຈນຮູບ ຫຼືວ່າ create ຮູບເນາະ. ກະຂໍຂອບໃຈທີ່ຮັບຊົມຕັ້ງແຕ່ຕົ້ນຈົນຈົບເນາະ. ອັນນີ້ກະເປັນການສ້າງເລັກໆນ້ອຍໆໃຫ້ທຸກຄົນເບິ່ງເນາະ. ຂໍຂອບໃຈ.